ເວລາທີ່ທ່ານຮູ້ສຶກເມື່ອຍ, ຜິດຫວັງ, ໝົດຫວັງ ຫຼື ທໍ້ແທ້, ທ່ານມີວິທີບໍລິຫານຈັດການຄືແນວໃດ? ສຳລັບຄູເຊັງແລ້ວ, ຄູເຊັງຈະສຶກສາກ່ຽວກັບລະບົບຂອງສະໝອງ. ເວລາລະບົບຂອງສະໝອງທີ່ຮູ້ສຶກເມື່ອຍລ້າ ຫຼື ບໍ່ຢາກເຮັດຫຍັງນັ້ນ, ຈະມີປຸ່ມໜຶ່ງທີ່ເອີ້ນວ່າ limbic friction ຫຼືວ່າເກີດການຕໍ່ຕ້ານ. ເວລາໃດທີ່ເຮົາໝົດຫວັງ, ໝົດກຳລັງໃຈ, ເຮົາຈະບໍ່ຢາກເຮັດສິ່ງໃດສິ່ງໜຶ່ງ. ຄູເຊັງແນະນຳໃຫ້ພວກທ່ານເຂົ້ານອນພັກຜ່ອນສະບາຍໆ ຫຼື ອອກໄປສຳຜັດກັນກັບປ່າໄມ້ທຳມະຊາດ ຫຼື ທະເລ. ແລ້ວພ້ອມດຽວກັນນັ້ນ, ເຮົາຈົ່ງສ້າງແຮງບັນດານໃຈ, ປຸກໄຟດ້ວຍຄຳເວົ້າຂອງເຮົາເອງ. ຍົກຕົວຢ່າງເຊັ່ນ, ເວລາທີ່ເຮົາບໍ່ຢາກເຮັດ, ນັ້ນຄືເວລາທີ່ດີທີ່ສຸດທີ່ເຮົາຈະຕ້ອງໄດ້ເຮັດ. ເວລາທີ່ເຮົາຢາກຢຸດ, ນັ້ນຄືເວລາທີ່ດີທີ່ສຸດທີ່ເຮົາຈະຕ້ອງໄດ້ໄປຕໍ່. ເວລາທີ່ເຮົາຢ້ານ, ນັ້ນຄືເວລາທີ່ດີທີ່ສຸດທີ່ເຮົາຈະຕ້ອງໄດ້ປະເຊີນໜ້າກັບມັນ. ເວລາທີ່ເຮົາຮູ້ສຶກເມື່ອຍ, ນັ້ນຄືເວລາທີ່ດີທີ່ສຸດທີ່ເຮົາຈະຕ້ອງໄດ້ລົງມືເຮັດທັນທີ. ຄູເຊັງໃຊ້ປະໂຫຍກຄຳເວົ້າແນວນີ້ສ້າງແຮງບັນດານໃຈໃຫ້ກັບຕົນເອງຢູ່ສະເໝີ. ແລະ ພວກທ່ານເດ? ພວກທ່ານມີວິທີບໍລິຫານຈັດການຄວາມເມື່ອຍລ້າ, ຄວາມໝົດຫວັງ, ຄວາມອ່ອນແອໃນຊີວິດໄດ້ດ້ວຍວິທີໃດ? ແບ່ງປັນໃຫ້ກັບຄູເຊັງແດ່. ຂໍຂອບໃຈ.